ສະບາຍດີພໍ່ພີ່ນ້ອງ. ບ່າວສັກຊິຍ່າງໄປເອົາເສື້ອນະ ສັ່ງໃຫ້ເຂົາເຮັດເສື້ອແລ້ວ ເປັນເສື້ອໂລໂກ້ເສື້ອບ່າວສັກ. ກໍມີຫຼາຍສີຢູ່ ສາມສີ່ສີ ສາມສີ່ສີນີ້ແຫຼະ. ຖ້າເບິ່ງວ່າເສື້ອມັນຊິງາມຢູ່ບໍ່ ເປັນຕາເບິ່ງຢູ່. ໂອ້ ຍ່າງຂ້າມນຳທາງ. ມາຊື້ອາຫານແມວກໍມາຊື້ຢູ່ນີ້ແຫຼະ ບ່າວສັກມາຊື້ຢູ່ທາງໜ້ານີ້ ຮ້ານອາຫານແມວກໍຢູ່ນີ້ແຫຼະ. ຊື້ເປັນຂອງກິນ ຂອງກິນແມວ ເປັນຂີ້ດິນໄປຫຍັງອະ. ຮ້ານເຮັດແຂ້ວກໍຕໍ່ກັນເລີຍນະ ຕິດຕໍ່ກັນ ຮ້ານເຮັດແຂ້ວກໍ. ວ່າຢູ່ເຂດນີ້ມີແຕ່ຮ້ານອາຫານນະ ມີຮ້ານແປງຫຼອກແປງລົດ ມີຮ້ານເຮົາອາຫານ ມີເບິດນະ ແບບເຕັມເລີຍນະ. ຕະຫຼາດນ້ອຍ ຕະຫຼາດໃຫຍ່ ມີເບິດ ແບບຖືກເຂດມັນແທ້ໆເລີຍນະ ຢູ່ໝ່ອງ. ນີ້ເດ້ ໝ່ອງນີ້ກໍເປັນຮ້ານເພິ່ນເຮັດເສື້ອເລີຍ ນີ້ຊິເລີຍ ຮ້ານເຮັດເສື້ອ ຮ້ານ ໄປເບິ່ງວ່າເປັນຈັ່ງໃດ. ນີ້ເດ້ ເສື້ອ ຢາກເຮັດຈັ່ງໃດເພິ່ນກໍເຮັດໃຫ້ເບິດນະ ມີແບບທຸກສະໄຕນະ ເສື້ອ ມີຫຼາຍ ຢາກໄດ້ສີໃດເພິ່ນເຮັດໃຫ້ເບິດນະ ສາຍໃດ ເຮັດກາຍຫຍັງເພິ່ນເຮັດໃຫ້ເບິດ. ເປັນຂອງເດັກນ້ອຍ ເປັນຂອງເດັກນ້ອຍກໍມີ. ເປັນເສື້ອຜູ້ຍິງ ເສື້ອຜູ້ຊາຍ ມີເບິດນະ. ມີແຕ່ເລືອກເອົາ ແລ້ວກໍເຮັດເອົາໂລດ ໃຫ້ເພິ່ນເຮັດໃຫ້ ຢາກໄດ້ຈັກໂຕ ຈັກໂຕ. ມີຫຼາຍສີ. ນີ້ເດ້ ເຄື່ອງມັນກໍເຮັດແລ້ວ ນີ້ແຕ່ບ່າວສັກ. ຮ້ານນີ້ຢູ່ໃສກໍຮ້ານນີ້? ຢູ່ບ້ານໂນນສະອາດ. ຢູ່ບ້ານໂນນສະອາດ. ແມ່ນ. ອັນນີ້ກໍເປັນແມ່ ນີ້ກໍເປັນແມ່ຄ້າ ເຈົ້າຂອງຮ້ານ ກໍມາອຸດໜູນເພິ່ນແດ່. ມີນຳເບີໂທມີຫຍັງບໍ່? ໂດຍ. ຕິດຕໍ່ໄດ້ຈັ່ງໃດນີ້? ເບີໂທຮ້ານເສື້ອແມ່ນອັນ 5729817532 ຢູ່ບ້ານໂນນສະອາດ ກໍສາມາດທາງອອນເດີ. ແມ່ນ ຜູ້ໃດກາຍໄປກາຍມາ ມາອຸດໜູນ ມາອຸດໜູນເພິ່ນແດ່ ຢາກມາເຮັດ. ເສື້ອມີຫຼາຍແບບ ມີສະກຣີນ ມີເຊລໂລໂກ້. ໃຜສົນໃຈຕິດຕໍ່ຫາອ້າຍສັກກໍໄດ້ ດອນອ້າຍສັກ ເພິ່ນຕິດຕໍ່ໃຫ້ເດີ. ຂອບໃຈເພິ່ນຫຼາຍໆ. ຂອບໃຈ. ໂອເຄ ຂອບໃຈຫຼາຍໆ. ເອົາໄປເບິ່ງຢູ່ເຮືອນກ່ອນ ມາຊິໃຫ້ FC ເບິ່ງວ່າມັນຊິງາມບໍ່ ເປັນຈັ່ງໃດ. ສັ່ງມາແຕ່ນັ້ນ ແຕ່ 10 ປາຍໂຕນີ້ແຫຼະ ເບິ່ງເດ້ ເສື້ອກໍເປັນຈັ່ງຊີ້ແຫຼະ ເສື້ອນີ້ ບໍ່ສັກບໍ່ໄດ້ເຮັດຫຼາຍ ເຮັດປະມານ 10 ກວ່າໂຕນີ້ ເຮັດເບິ່ງ ງາມຢູ່ ເຮັດງາມນະ ມີກາໃຫ້ນະ ກາບ່າວສັກນີ້. ຂ້ອຍຊິປິ່ນທາງຫຼັງມາໃຫ້ເບິ່ງເດີ ຊິປິ່ນທາງໜ້າທາງຫຼັງໃຫ້ເບິ່ງ. ເສື້ອນີ້ກໍເປັນແບບຜ້າບາງໆເດ້ ເສື້ອນີ້ ບໍ່ແມ່ນຜ້າໜາອີກ. ນີ້ເດ້ ເປັນຈັ່ງຊີ້ແຫຼະ. ໂອ້ ເພິ່ນກໍເຮັດງາມເນາະ ແບບເຮັດງາມເດ້ນີ້. ເບິ່ງ ຊິປິ່ນທາງຫຼັງໃຫ້ເບິ່ງ. ບໍ່ມີໄຊ small ເດີ ບໍ່ມີໄຊ small ມີແຕ່ໄຊນັ້ນນະ 1X ກັບ 2X. ຕົວນັ້ນກໍເປັນທາງຫຼັງ. ໂອ້ ເຮັດງາມເນາະ ໄດ້ເລື່ອງເລີຍນະ ເພິ່ນເຮັດນີ້ ງາມ ງາມ ງາມ. ເທື່ອໜ້າມີເງິນຈັ່ງຊິໄປເຮັດອີກ ເຮັດຫຼາຍໆໂຕ. ນີ້ເດ້ ເຮັດເປັນເສື້ອບ່າວສັກເຮັດຈັ່ງຊີ້ແຫຼະ ເຮັດເປັນເສື້ອແຂນຍາວເນາະ ເຮັດນະ ກໍມີຮູບຈັ່ງຊີ້. ໂຕນີ້ກໍເປັນອີກຮ້ານໜຶ່ງອີກນະ ຮ້ານໜຶ່ງ ເບິ່ງ ໃຫ້ເບິ່ງທາງຫຼັງນະ. ທາງຫຼັງກໍເປັນຈັ່ງຊີ້ແຫຼະ ເປັນເສື້ອແຂນຍາວ. ໂອເຄຢູ່ ໃສ່ຢູ່ເມືອງລາວ ມັນເປັນຜ້າແບບນັ້ນ ກໍຜ້າອ່ອນໆເລີຍນະ ຜ້າບາງໆນະ ໃສ່ແບບກັນລົມກັນແດດນະ. ເຮັດກໍປະມານ 10 ປາຍໂຕຢູ່ ເຮັດນີ້. ອີກໂຕໜຶ່ງກໍເຮັດຈັ່ງນີ້ ມີປະມານສາມສີ່ສີ. ເບິ່ງໃສ່ ໃຫ້ເບິ່ງທາງຫຼັງເດີ ຮ້ານນີ້ກໍຊິເວົ້າກໍເຮັດງາມເດ້ ເພິ່ນເຮັດແບບເຮັດງາມເນາະ ເຮັດງາມຢູ່. ເບິ່ງງາມຢູ່ ມີເງິນມີຫຍັງບໍ່ໄດ້ຈັ່ງຊິເຮັດອອກມາຫຼາຍ ມັນຢາຍ FC. ໂອເຄ ກໍຂໍຂອບໃຈຫຼາຍເດີ ຖ້າມັກກົດໄລກົດແຊ ບ່າວສັກ.